ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ກໍຢູ່ທີ່ກະຕ໊ອບແມ່ເຖົ້າ. ສະບາຍດີສາວນ້ອຍ. ສະບາຍດີລູກ. ຊື່ຫຍັງອັນນີ້? ເອີ ໝາກຫຍັງກໍເຂົາເອີ້ນນະ? ໝາກເລັບແມວ. ເຈົ້າມາແຕ່ໃສ? ໂອ້ ມາແຕ່ບ້ານ. ຫວານບໍ່? ຫວານຫຼືຜາດ? ຫວານ. ເປັນຈັ່ງໃດເຈົ້າຕົກລົດໄຖນະ? ເຈົ້າເຈັບຂາບໍ່? ເຈົ້າຕົກລົດໄຖບໍ່ນາງ? ໂດຍ. ຕົກລົດໄຖ ລົດໄຖຢຽບບໍ່? ໃນໃສ ເປັນຈັ່ງໃດ? ໃນໃສຂາມັນຢຽບບ່ອນໃດ? ໂອ້ ແມ່ຈະພາໄປສັກຢາແລ້ວບໍ່? ໂດຍ. ອໍ ລະວັງເດີບັດນີ້ເດີ. ເຈົ້າກິນເຂົ້າກິນນ້ຳກັບຫຍັງ? ກິນແລ້ວ ຕົ້ມຫອຍ. ຕົ້ມຫອຍ. ເຮົາກໍອ່ອມຫອຍແມ່ເຖົ້າເອົາໃຫ້ແຫຼະ. ໂອ້ ຜູ້ນີ້ຢູ່ນຳ ຜູ້ຊາຍນະເມືອ. ນີ້ ຜູ້ນີ້ໄດ້ຢູ່ນຳນ້ອງ. ໂອ້ ແບບບໍ່ມີກຸນແຈເນາະ ແບບໃສ່ແບບອັນນີ້ເລີຍ ລັອກເອົາເລີຍ. ແຊບບໍ່ລູກ? ໜາວ. ນີ້ ໄດ້ໝູ່ຫຼິ້ນແລ້ວເດ້ນີ້. ໂອ້ ໄດ້ຈັກລົດແຫຼະພື້ນນະ? ໄດ້ລົດດຽວ. ມາໃຫ້ອີກລົດໜຶ່ງ. ສາມລົດພໍບໍ່? ບໍ່ຮອດສີ່ບໍ່? ໂອ້ ຂີ້ເລື່ອຍ ເອົາໄວ້ລົດບັດໜ້າເນາະ. ເອົາພໍດີສາມລົດ ສາມລົດ ສາມລົດ. ລົມເດີມື້ນີ້ເດີ ຈັກໜ່ອຍກໍຊິອອກໄປຫາແມ່ເຖົ້າຢູ່ພຸ້ນລະ. ເອົາ ແມ່ເຖົ້າເມືອບ້ານແລ້ວເນາະ ແມ່ເຖົ້າ ເມຍແມ່ເຖົ້າຄູນເນາະ. ເມືອວານນີ້ ເມືອສອງສາມມື້ບໍ່ເພິ່ນວ່າ. ເອີ ສອງສາມມື້ເພິ່ນມາ. ນີ້ ຢາກໄໝ້ຂ້າງດຽວເນາະ ພໍ່ເຖົ້າເນາະ. ໄໝ້ຂ້າງດຽວ ລົມ ລົມມານີ້ນະ. ອໍ ຫາກໍໄດ້ສາມສອບໜຶ່ງບໍ່ນີ້? ສອງສອບ ສາມສອບຍັງບໍ່ທັນເຕັມ. ສະບາຍດີພໍ່ເຖົ້າ. ສະບາຍດີ. ອໍ ມັນໄໝ້ຂ້າງ ສາມຄືນ ສາມຄືນ ສີ່ຄືນ ສີ່ຄືນນີ້ເນາະ. ມາແລ້ວ ໃກ້ພໍຄັດແລ້ວ. ອໍ ເລີ່ມໂຍບລົງແລ້ວເດ້ ໃຫ້ມັນລົງອີກຈັກໜ້ອຍທາງຫົວມັນ. ຄືງຽບແທ້ ໄປທາງໃດເບິດລະ? ໂອ້ ເຮືອນບ່າວພາມີງາມຂະໜາດເລີຍ. ຄັນວ່າຫຶ້ມລ້າງມືໃຫ້ໄວ້ ເດມືອອກໄປໄວ້ ຫຶ້ມມືອອກຫັ້ນນະ ເດມືອອກໄປ ຫຶ້ມອອກນ້ຳ. ສະບາຍດີບ່າວເກັ່ງ. ສະບາຍດີ. ໂອ້ ນອນເຝົ້າເຄື່ອງເລີຍເນາະ ກະຕູບນ້ອຍ. ໂອ້ ໄຟລົງລຽບຮ້ອຍແລ້ວເນາະ ໄຟເນາະ. ໂອ້ ງາມເດີຊົງນີ້ ສອງຫ້ອງນອນເດ້. ເພິ່ນກໍຕັ້ງເສົາໄວ້ແລ້ວມັນ. ຂໍອະນຸຍາດບ່າວພາມີເດີ ຖ່າຍຄລິບ ເຮືອນເພິ່ນງາມຂະໜາດເລີຍເນາະ. ສະບາຍດີຊ່າງເດີ. ເລີ່ມຕິດຝາເຊລາແລ້ວເນາະ ຖືວ່າໄວເຕີບ. ສະບາຍດີເດີ. ໂອ້ ສະບາຍດີ ປ້າ ພາກັນກິນເຂົ້າກິນນ້ຳບໍ່ນີ້? ກິນເຂົ້າ. ສະບາຍດີນ້ອງລາຕີ ນ້ອງຕຸ່ນ ສະບາຍດີ. ຄິດວ່ານ້ອງຕຸ່ນອອກໄປນອນຢູ່ພຸ້ນ ນອນຢູ່ພີ້ເນາະ. ເຮືອນໃໝ່ແລ້ວ. ເທວກໍນອນນີ້ບໍ່ເທວ? ເທວເຂົາອອກມາ. ອອກມາ. ແມ່ເຖົ້າບໍ່ໄດ້ອອກໄປພຸ້ນບໍ່? ໂອ້ຍ ຊິອອກໄດ້ ຊິອອກໄປເອົາເງິນ ຫຼືແຕ່ຜູ້ຕັດໄມ້ໃຫ້ອີກ. ໃຜຊິພາອອກ ຕຸ່ນ? ລົງມາ ແມ່ເຖົ້າເມຍເພິ່ນກໍເມືອບ້ານ ເຫຼືອເພິ່ນຜູ້ດຽວເລີຍ ໄປແວ່ເມື່ອກີ້ນີ້ໜ້ອຍໜຶ່ງ. ຍັງ ຍັງ. ສະບາຍດີລູກເທວ ສະບາຍດີ ສະບາຍດີງາມນາ. ຮະ ຫາໃສ່ລັອກໄດ໋ແມ່ເຖົ້າ ເຈົ້າກໍໄປຫາກິນບໍ່ຈັກ. ໃສ່ລັອກເຮືອນ ໃສ່ກະແຈ ຖາມພໍ່ເຖົ້າຄູນ ຖາມອັນສາວນ້ອຍວ່າ ໄປຫາກິນບໍ່ຈັກ ຫຼືວ່າໄປຫາຟືນ ຢ້ານໄປຕັດຟືນບໍ່ຈັກ ຕັດຟືນນ້ອຍ ບໍ່ເຫັນເນາະ. ເຈົ້າກິນເຂົ້າກັບຫຍັງແມ່ເຖົ້າແຕ່ເຊົ້າ? ກິນອັນຕົ້ມປາເຂົາເອົາມາໃຫ້. ຕຸ່ນກໍກິນຕົ້ມປາແຫຼະຕຸ່ນ. ຕົ້ມປານະ ແນວເອົາມາໃຫ້ກິນ. ຢູ່ຂ້າງເຮືອນບ່າວພາມີເພິ່ນກໍປຸກເນາະ ດິນໃດບໍ່ຮູ້ ຊິມາຂໍເຮັດວຽກນຳເພິ່ນ. ສະບາຍດີເດີອ້າຍຊ່າງ ເຂົ້າກ້ອງນຳແດ່. ຂໍອະນຸຍາດ ຊື່ຫຍັງເກາະນາບ່າວ? ຊື່ເງິນເນາະ. ຂາດກຳມະກອນຫຼືຂາດຊ່າງລະບອກແດ່ເດີ ພໍໄດ້ມາເຮັດວຽກນຳ. 16 ອ່ອນຢູ່ແຖວນີ້ ອ່ອນ ອາບນ້ຳຢູ່ໃນນີ້ ບ່ອນອື່ນກໍແຂງຢູ່ໄດ໋ລະ. ທີແລກເຈີດ ແປດ ແມ່ນບໍ່? ແມ່ນ 12. ບັນຍາກາດລົມເຢັນດີ. ສ້າງບຶງວັດ ສາມສິບ. ມັນບໍ່ຕີ ມີແຕ່ທາງເທິງນີ້ແຫຼະ. ໂອ້ຍ ບໍ່ໄດ້ຕື່ນ ຢ້ານເລີຍ ຢ້ານ. ອ້ຍ ມັນແຂງແຕ່ທາງເທິງຢູ່ບໍ່ຈັກ. ໂອ້ຍ ຝັງຂຶ້ນບ້ານນີ້ໄດ້ ມອງເອົາບ່າຍແລງມັນຫາ ໂດຍ ຫາແມ່ເຖົ້າ ແມ່ເຖົ້າເພິ່ນຍັງບໍ່ທັນໄດ້ອອກຈາກດິນໃໝ່. ໂອ້ ໃຫຍ່ແຮງອີ່ຫຼີ. ທີມງານຊ່າງເລົາເນາະ. ມາແລ້ວກໍເມື່ອຍແລ້ວກໍໄປຫຼິ້ນນຳບັກຫຼ້າ. ໂອ້ ເຮັດຂະຫຍາຍອອກໄປເລື້ອຍໆບໍ່ລຸງ? ເອີ ຂະຫຍາຍອອກໄປເລີຍ. ສະບາຍດີເດີລຸງ. ສະບາຍດີ. ເມື່ອຍບໍ່? ເອີ ນອນຫຼິ້ນ. ໂອ້ ໄປຕັດພື້ນ ຍູ້ໃສ່ລໍ້ແມ່ນບໍ່? ເອີ ຍູ້ໃສ່ລໍ້ແລ້ວ. ນີ້ ເອົາ ອັນນີ້ ໂອ້ ເຕົາບັກຫຼ້ານ້ອຍ ຕັດໃສ່ມື້ເຊົ້ານີ້. ໂອ້ ເຕົານ້ອຍກໍເຮັດບໍ່ນະ? ເອີ ເບິ່ງດູເຕົານີ້ ພໍ່ແມ່ພີ່ນ້ອງ ໝ່ອງສວນອັນສາວທອງເພິ່ນຢູ່ແຕ່ເກົ່າ ເພິ່ນເຮັດເຕົາ ນີ້ເປັນຕາແພງອີ່ຫຼີ ເຕົານ້ອຍໆໜຶ່ງ. ຕັ້ງໃນຈານ ຕັ້ງໃນໂທລະທັດພຸ້ນນະ ຊ່າງເພິ່ນຊື້ ໝູ່ ໜຶ່ງ ສອງ ສາມ ຍັງໄມ່ຕັດເສັດ ສາມເຕົາ. ຟັງເພງ ໄປຕັດພື້ນມາ. ເຮົາມາຕັດພື້ນເຮົາກ່ອນ ດຽວກ່ອນເອົາລົງເຕັມທີ່ນີ້ຫາກັນຈຸ ທັງລູກຈອດນັ້ນເດ້ເຮີ້ຍ ຈອດລົດຈັກໄວ້ແລ້ວ ປະຕິງມາແລ້ວຂີ່ລົດຈັກເມືອ ປະຕິງວ່າ ລົດຈັກວິດລົດເມືອ ປະຕິງວ່າ ມາລັກບໍ່ ປະຕິງວ່າຈັ່ງຊີ້ເດ້ ປະຕິງນະ ໃຫ້ຂ້ອຍມາແນມເບິ່ງເຮືອນເຮົາກັບເຮືອນລຸງເກີດ ປະຕິງນະແນມເບິ່ງເຮືອນລຸງເຕ້ຍມື້ນະ. ເອີ ກະຄົນຄືຜູ້ເກົ່ານັ້ນແຫຼະ ຂອງຖືຕັ້ງບ່ວງເນາະ ຖືຕັ້ງບ່ວງໄດ໋. ແຕ່ຂີ່ລົດມາ ຂີ່ລົດມາຕົວເອງວ່າ ແນມເດີວ່າປະຕິງເອີຍ ແມ່ມັນມາຢູ່ເດີ ສອງສາມລົດເດີ ຕົວເອງວ່າຈັ່ງຊີ້ແຫຼະ ເອົາມາແນມເຂົ້າມາໃນເຮືອນນີ້ນະ. ເຮົາພັດຢູ່ເຮືອນນີ້ ເຮົາກໍບໍ່ໄດ້ໜີຈາກເຮືອນດອກ. ໂດຍ ເຮົາກໍໄປຕົວະ ເຮົາກໍເຫັນຢູ່ ແລ້ວມັນນີ້ປະຕິງມາຕາມ ກ່ອນຊິຮອດບຸນບ້ານທາດໃດ ເຄື່ອງ ເອີ ຂອງໄປຍາມໃດກໍເຫັນແຕ່ເຮືອນອັດ ຄົນບໍ່ຢູ່ຈັກເທື່ອ ມານອນເຮືອນນີ້ວ່າ ກ່ອນບຸນບ້ານທາດເຮົາເຫັນຢູ່ດອກ ໄອ້ລົດເຂົາລົດຂີ່ໄປຂີ່ມາ ແມ່ນວ່າປະຕິງມາແນມໄດ້ແຕ່ເຮືອນແຕ່ເຈ້ຍ ເຈົ້າຈະໜີໄປໃສໄດ້ວ່າ ເຂົາຫຼົບໄປຫຼົບມາ ສອງຫຼົບສາມຫຼົບແລ້ວ ຕົວເອງວ່າ. ເອີ ແລ້ວບັດນີ້ມີຖົງມີພຽງ ບັດນີ້ກໍຈັກປະຕິງຊິເຫັນບໍ່ ເຈົ້າໄປຖາມປະຕິງເດີ ປະຕິງມື້ນັ້ນມາແຕ່ບັກແຄບ ອອກແຕ່ເຮືອນລຸງສູນນັ້ນແຫຼະ. ມີຖົງມີຫຍັງພ້ອມບໍ່? ມີແລ້ວວ່າຂອງປະຕິງວ່າອອກຈາກເຮືອນລຸງເກີດ ຫົວເຮືອນລຸງເກີດ ກໍໜໍ່ໄມ້ບົງນັ້ນແຫຼະ. ມັນໄປຈອດລົດໄວ້ຢູ່ຫັ້ນ ມັນຊິເຂົ້າທາງເຮືອນລຸງເກີດ ປະຕິງໄດ້ເຫັນ ແລ້ວບອກພໍ່ອີແສນ ມັນເອົາໄປຫຼາຍຢ່າງເດ້ພໍ່ເຖົ້າ. ແລ້ວບອກອີແສນ ບອກອີແສນໄປເບິ່ງ ບອກພໍ່ອີແສນໄປເບິ່ງ ເບິ່ງແມ່ ມັນມີຫຍັງແດ່ວະ ມັນກໍມາແປງຫັ້ນ ເອົາງັດໄມ້ນີ້ບໍ? ຫວ່າງກ່ອນບຸນບ້ານທາດ ກ່ອນບຸນບ້ານທາດນີ້ ວັນທີ 20 ປາຍ ວັນທີ 20 ປາຍ ກ່ອນບຸນ ຢ້ານວ່າເຈົ້າເຫັນລົດແປກ ໆ ມັນບໍ່ແມ່ນດອກ ມື້ໃດ ມື້ນັ້ນເຮົາໄປຫາໜໍ່ໄມ້ກະ ມາຈວດໃນສວນບັກເດດ ໃນຂ້າງສວນໂຮງຮຽນເດ້ ປືດໄປປືດມາລົດອັນນະ ຕີນໃຫຍ່ໆຫັ້ນນະ ລົດກໍ ກ່ອນບຸນແລ້ວ ແລ້ວລົດຂີ່ໄປຂີ່ມາ ຕົວເອງວ່າປະຕິງວ່າແນມເດີ ແນມກໍມາເຮືອນໄທເຮົາແລ້ວໄດ໋ວ່າ ມັນຢາກເຂົ້າລັກໄກ່ລຸງເຕ້ຍບໍ່ວ່າ ເຂົາເລີ່ມຊິເຮັດບຸນ ເລີ່ມບຸນນັ້ນແຫຼະ ເມື່ອເຂົາປະກາດທາງການແລ້ວ. ອໍ ເອີ ບອກກັນແນມ ລົດເລີຍມາ. ອໍ ມີແຕ່ພວກປະຕິງໄປປາດບັກແຄນນັ້ນແຫຼະ ລຸງນັ້ນມານອນ. ນັ້ນແຫຼະ ຊ່ວງນັ້ນແຫຼະ ລຸງນັ້ນເພິ່ນມານອນ ລຸງພຽງລຸງໂກ້ເພິ່ນມານອນ ໃຫ້ລຸງໂກ້ມາເຝົ້າ. ຄົນເຂົາຢາກລັກກໍຊິຍາກໃຫ້ເຮົາບໍ່ເຫັນຕາເຮົາດອກ. ແຕ່ໄປສຳລອງເບິ່ງມັນໄປຂາຍບໍ່ໄດ້. ຈັກມື້ແຫຼະຈູດນີ້? ວານນີ້ ຈູດວານນີ້. ມື້ຊືນນີ້ ຂາຍມື້ຊືນຫັ້ນ ຂາຍໄປຂຶ້ນເຮືອນແມ່ເຖົ້າ ສີ່ຊອກ ນີ້ຊິໄວ້ໃຫ້ອັງກີ້ມັນຜິດ. ນັ້ນ ປາຕິ່ງນະວ່າ ວານນີ້ລຸງສູນກໍບໍ່ມີເຂົ້າກິນດອກ ເລີຍວ່າພຽງບໍ່ໃຫ້ອັນເມຍ. ນີ້ເຕົາຖ່ານເພິ່ນ ສະອາດສະອ້າງອີ່ຫຼີ ບ່ອນນັ້ນ ສາວທອງຢູ່ແຕ່ກີ້ເນາະ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈປ້າຕິ່ງລຸງແດ່ເດີ ເພິ່ນຫູໜວກເນາະ ເພິ່ນກະທຸກຍາກຄືກັນເນາະ. ຝາກພໍ່ໆແມ່ໆເປັນກຳລັງໃຈເພິ່ນແດ່ ເພິ່ນກະເຝົ້າສວນເຂົາ ໄດ້ເດືອນໜຶ່ງ 1,500,000 ກີບ ເຂົ້າກະ 10-20 ໂລຕໍ່ເດືອນ ເພິ່ນກະຢູ່ກັບລູກ ແລ້ວກະຫຼານ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈເພິ່ນແດ່ເດີ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານເດີພໍ່ແມ່ພີ່ນ້ອງ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ, ສະບາຍດີ.